ສົມມຸດເຈົ້າ ຊຸເຈົ້າມານາ ຊຸເຈົ້າຍ່າງລັດພຸ້ນບໍ່? ໂດຍ ລັດທົ່ງມາ. ໄປຊ້າຍຫຼືໄປຂວາ? ນີ້ບໍ່? ນີ້ບໍ່? ນາເຈົ້າແຮງຫຼາຍແຮງກວ້າງ. ບໍ່ໄດ້ຫຼາຍແລ້ວນີ້ກະ. ເອົ້າ ຮອດພຸ້ນບໍ່ແມ່ນບໍ່? ຮອດພຸ້ນກໍຂ້ອຍກໍບໍ່ໄດ້ດຳ ມັນດຳ ມັນບໍ່ເປັນດຳກະ. ນອກຈາກວ່າເຮົາມີເງິນແລ້ວ ເຮົາປັບໃຫ້ນ້ຳມັນຢູ່ກໍຄັກເນາະ. ແມ່ນ ອັນນີ້ກໍຄັນຂາດໄປເບິດ. ບໍ່ມີຜູ້ເຮັດບັດ. ບໍ່ມີຜູ້ປານ ຜູ້ເຈົ້ານີ້ແຫຼະຊິພາກັນປານ. ຜົວໄປແຕ່ເກົ່າຜົວປານຄືເວົ້າຫັ້ນແຫຼະ. ຍາມນີ້ລະຜົວພາເຮັດປານນຳເພິ່ນ. ໄປພີ່ນ້ອງເອີຍ ພໍດີວ່າທາງບ່າວລາຍວ່າຊິອອກໄປຫາທາງນ້ອງອຶ່ງນ້ອງຕັນເນາະພີ່ນ້ອງເອີຍ ກໍພໍດີວ່າທາງນ້ອງຟ້າເພິ່ນວ່ານານ້ອງເພິ່ນກະຢູ່ໃກ້ໆກັນເນາະ ຢູ່ຕົງຂ້າມກັນເນາະພີ່ນ້ອງເອີຍ ກໍເລີຍວ່າ ເອົ້າ ພໍດີແຫຼະ ຖືໂອກາດອອກໄປເບິ່ງນານ້ອງເພິ່ນເລີຍເນາະພີ່ນ້ອງເອີຍ ກະໃຫ້ນ້ອງເພິ່ນພາໄປເບິ່ງນານຳເນາະພີ່ນ້ອງເອີຍ ຊິອອກໄປຢ້ຽມຢາມທາງນ້ອງອຶ່ງນ້ອງຕັນເພິ່ນກ່ອນເນາະ ເປັນຈັ່ງໃດເນາະ ເຫັນແຕ່ທາງນ້ອງບີ້ວ່າ ນ້ອງບີ້ເພິ່ນໄປຢູ່ມື້ນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເອີຍ. ບໍ່ໄດ້ໄປຫາທາງນ້ອງເພິ່ນກໍ ໂອ້ ຖືວ່າຫຼາຍເດືອນພີ່ນ້ອງເອີຍ ຕັ້ງແຕ່ເຮັດຖຽງໃຫ້ເພິ່ນແລ້ວເນາະ ຫຼືວ່າເຮືອນນັ້ນແຫຼະເນາະ ກະຂຶ້ນເຮືອນຂຶ້ນຊານເພິ່ນແລ້ວ ແລ້ວກະບ່າວໄລກະບໍ່ໄດ້ໄປໃກ້ເລີຍພີ່ນ້ອງເອີຍ ຈັກເປັນຈັ່ງໃດເນາະ ຮົ່ວຢູ່ບໍ່ ຫຼືແນວໃດເນາະ ໄປຖາມເພິ່ນເບິ່ງກ່ອນພີ່ນ້ອງເອີຍ. ພໍດີວ່ານ້ອງຟ້າກັບນ້ອງງາເພິ່ນກະຊິອອກໄປນຳເນາະ ແລ້ວກະຊິໄປເບິ່ງນາເພິ່ນນຳເລີຍພີ່ນ້ອງເອີຍ. ຈັ່ງໃດ ນາກວ້າງຢູ່ບໍ່ເນາະ? ໄປ ພ້ອມແລ້ວບໍ່? ພ້ອມແລ້ວເນາະ. ສະບາຍດີເດີ. ສະບາຍດີ. ໂດຍ ໄປ ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ພຸ້ນແຫຼະ ນານ້ອງເພິ່ນພຸ້ນແຫຼະເນາະ. ໂອ້ ອັນນີ້ມັນເປັນວັດບໍ່ເນາະ? ໂດຍ. ຈັບແມ່ນ ໂອ້ ວັດໃຫຍ່ເນາະ ບ້ານອີ່ຫຍັງນະອັນນີ້? ບ້ານນາລັກ. ບ້ານນາລັກເນາະ. ໂດຍ. ບ້ານເພິ່ນຕັດໄປນີ້ກໍໄດ້ ໄດ້ ໄດ້ບໍ່? ແຕ່ທາງມັນຍາກ. ຂັບລົດເປັນຢູ່ບໍ່? ໂດຍ. ໃຜຂັບລົດເປັນ? ຮະ? ໃຜຂັບລົດຈັກ? ເຮົາເປັນຢູ່ ແຕ່ເຮົາບໍ່ເປັນປານໃດ. ເປັນປານໃດ. ນ້ອງ ທາງນ້ອງຟ້າບໍ່ເປັນ? ໂດຍ. ທາງນ້ອງງາເດ້ ເປັນ? ຂັບລົດອັນນັ້ນ ຍັງບໍ່ເຄີຍຂັບ. ຕາມກັບນານ້ອງເພິ່ນ ຢູ່ເມືອງນີ້ແຫຼະເນາະ. ເບິ່ງເຈົ້າຄິດວ່າຍັງຮຽນຢູ່ ອອກແລ້ວເນາະ. ຄືເຈົ້າຮຽນຢູ່ນີ້ບໍ່? ບໍ່ ຕອນຍັງ ຄັນຕອນຍັງນ້ອຍ ມັນຮອດ ໃດນີ້? ປ.5 ປ.5 ໄປຮຽນ ມ.ຢູ່ພຸ້ນເນາະ. ຄິດວ່າໃກ້ນານ້ອງອຶ່ງນ້ອງຕັນ. ບໍ່ ແບບມັນຢູ່ຄົນລະຟາກ ນີ້ເນາະ. ໂດຍ ຂອງອ້າຍນັ້ນຊິລະໄປເຮົາຢູ່ແລ້ວ. ດຽວສົ່ງລົງ ສົ່ງລົງທີ່ຊັ້ນ. ໄປສາລາເນາະ. ລົງກ່ອນ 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 ເກືອບແລ້ວ. ມັນເປັນຂີ້ດິນຊາຍບໍ່? ໂອ້ຍເນາະ ຕີນຍັງຢູ່ກ່ອນ ແລ້ວ ໄປເລີຍ. ຂຶ້ນໄປບໍ່? ເລີຍ. ແມ່ຢູ່ນາບໍ່ແມ່ຢາກ? ໂດຍ. ແຕ່ວ່ານ້ອງປ້າເພິ່ນໄປເຝົ້າອີກນາໜຶ່ງ. ໂດຍ. ກໍບໍ່ໄກດອກ ໃກ້ໆນີ້. ສົມມຸດເຈົ້າ ຊຸເຈົ້າມານາ ຊຸເຈົ້າຍ່າງລັດພຸ້ນບໍ່? ໂດຍ ລັດທົ່ງມາ. ໄປຊ້າຍຫຼືໄປຂວາ? ນີ້ບໍ່? ອັນນີ້ບໍ່? ມັນຜ່ານທີ່ໄປຊ້າເດ້. ໄປ ນີ້ ນີ້ບໍ່? ມານີ້ບໍ່? ເຮັດແຕ່ກາລົງຫັ້ນແຫຼະ. ຕະກ້າບໍ່? ມັນເປັນນາໂຄ້ງເນາະ. ໄດ້ປີລະຈັກສອບນີ້? 20 20 ບໍ່ໄດ້ 20. ໄດ້ຖຽງເຈົ້າໄດ້ຊະ. ເດ້. ໄປທາງໃດບັດ? ຮະ? ມັນບໍ່ຮູ້ທາງໄປແລ້ວບັດນີ້ ບໍ່ເຄີຍຂີ່ລົດຈັກເຂົ້າມາ. ໂອ້ ໄປໄດ້ບໍ່? ຂຶ້ນຫັ້ນ ກ່ຽວຫັ້ນໄດ້ບໍ່? ມີທາງຢູ່ບໍ່? ບໍ່ມີ ຂີ່ລົດ. ຮະ? ຮະ? ມີທາງ ເດ້. ຂ້ອຍຍ່າງກົວເນຍ. ເປັນຫຍັງ? ມີທາງອອກ ມີທາງອອກ. ນີ້ ໂອ້ຍ ມາທາງນີ້ກໍໄດ້ ຈາກບ້ານ. ແຕ່ມັນຍາກອີກ. ໂອ້ ຢູ່ດຶກດັກແທ້ເນາະ. ຮຶບ ພໍແລ້ວ. ອັນນີ້ເນາະ ມາເພິ່ນ. ອຶບ ໂອ້ ມັນແຮະ ນີ້ບໍ່ ອັນປ້າກັບແມ່ເຈົ້ານະ? ໂດຍ. ສະບາຍດີເດີ ນອນເຝົ້າກ້າບໍ່? ລັດໄປນີ້ຖືກບໍ່ນາ ນ້ອງອຶ່ງນ້ອງຕັນນີ້? ຖືກບໍ່? ແລ້ວມັນກໍບໍ່ໄດ້ໄກລົງໄປນີ້. ແມ່ນໆ ຖຽງຫຼັງໃໝ່ທີ່ວ່າຖຽງຫຼັງໃໝ່ໆຫັ້ນເດ້ ເຫັນຢູ່ບໍ່? ແມ່ນ. ເຮັດແລ້ວລະບໍ່ ຮົ້ວຕະກ້ານະ? ຍາມນາກໍມານອນຢູ່ນີ້ບໍ່? ນອນຢູ່ນີ້ແຫຼະ. ຢູ່ພຸ້ນມີໝ່ອງຢູ່ບໍ່? ບໍ່ມີ ຢູ່ພຸ້ນ. ອໍ ຢູ່ພຸ້ນບໍ່ມີໝ່ອງຢູ່. ບໍ່ມີຜູ້ເຮັດ. ບໍ່ມີຜູ້ເຮັດ. ແມ່ນ. ແລ້ວບໍ່ຫາລູກເຂີຍເນາະ. ຫາລູກເຂີຍຕິມາເຮັດຊ່ອຍ. ເຂີຍ ໂອ້ຍ ບໍ່ມີຜູ້ເອົາລູກສາວເນາະ. ໄປ ຂຶ້ນໄປຖຽງພຸ້ນໄປ. ຂຶ້ນມ ເບິ່ງດູ ມັນສູງແທ້ ບໍ່ຢ້ານລົມຫອບໄປບໍ່? ຄືເຮັດສູງແທ້. ຫວານເພິ່ນພາກັນມາເລະຂຸດຂຸມນຳແມ່ປາຕະລະ. ໂອ້ຍ ຊັນແທ້ ບໍ່ຫງາຍບໍ່? ອຶບ ໂອ້ ຈອງນີ້ກ່ອນ ອຶບ ໂອ້ຍເນາະ ໂອ້ ເຢັນນະ ຄັນຢູ່ສູງນີ້ເນາະ ເຢັນຄັກກະດີ. ສະບາຍດີເດີ. ສະບາຍດີ. ສະບາຍດີ. ເອົ້າ ທຸກຢ່າງເບິ່ງແຍງແລ້ວ. ຄົນໃດແມ່ເດ້ ແມ່ເຈົ້າ ນ້ອງງາ? ອໍ ຜູ້ນີ້ເນາະ. ແມ່ນ ອັນນີ້ປ້າ. ປ້າ. ອັນນັ້ນເປັນປ້າ ເອີ ກົກໂມ. ເອີຍ ກົກໂມ. ເຈົ້າບໍ່ໄດ້ ບໍ່ເຫັນຮຸ່ງເລີຍ ຕາ ເອົ້າ ເບິ່ງໜຶ່ງ ນັ່ງເບິ່ງໜຶ່ງ. ເອົ້າ ເຈົ້າຄື ອໍ ຍັງເຫັນເບື້ອງໜຶ່ງເນາະ ກະດຽວວ່າຕາບອດ ຄືມາອັນຕັດດັກຮຸ່ງດັກຫົວໄດ້. ເບິ່ງບໍ່ເຫັນ. ອໍ ເບື້ອງໜຶ່ງບໍ່ເຫັນເນາະ. ຄວາມທຸກຍາກ. ໜີບໄມ້ໃຫ້ແດ່. ໃຫ້ຂ້ອຍບໍ? ໃຜກໍໄດ້. ເອົາ ອຶບ ສຽງ ອັນທາງອັນພໍ່ເຈົ້າເພິ່ນປ້ານຄັນຢູ່ໝ່ອງໃດທີ່ວ່າ ອໍ ອັນທີ່ວ່າ ແມ່ນໆໆ ປ້ານຄັນຢູ່ໝ່ອງນັ້ນ. ຢູ່ນີ້ບໍ່? ແມ່ນ. ມັນກະຊົງຄືຢູ່ແລ້ວ. ເບິ່ງຄັນທາງລຸລຸໝົດ ເພິ່ນເອົາໄປນຳ ບໍ່ມີຈັກປັບ. ປ້ານຄັນ ທີ່ປະຊາຢູ່ຫັ້ນເນາະ. ເມື່ອຍວ່າ. ປ້ານຄັນມື້ແລກ ມາຂຶ້ນມາໄຖເຮັດນາໂຄກ ເຂົາເດືອນ 9 ເດ້ແລ້ວນາ ໂດຍ ຕົງນັ້ນແຫຼະຂຶ້ນມາ ຂຶ້ນມາເຮັດນາແຫຼະ ບັດນີ້ແຫຼະໄປປ້ານຄັນເນາະ. ໂດຍ. ປ້ານຄັນແລ້ວບັດນີ້ແຫຼະ ມືດຕຶບເລີຍ. ມືດເລີຍ. ໄປບໍ່ໄດ້ ໄປບໍ່ໄດ້ ຫາກເຮັດວຽກໄດ້ ໄດ້ງົມໄປໄດ້ຢູ່. ໂດຍ. ແບບວ່າໄປໄດ້ເຮັດໄດ້ຢູ່ ຫາກໄປແລ້ວແຫຼະ ຈັກຫຍັງອີກບັດນີ້ ໄປເອົາລົດໄຖໄປຫັ້ນແຫຼະ ຈັກຫຍັງມາຕອດຕີນ ແລ້ວກໍແລ້ວເລີຍ. ແລ້ວເລີຍ. ແລ້ວເລີຍ ບໍ່ເຫັນ ຖ້າຄູ່ມື້ນີ້ ແລ້ວກໍຫາເງິນ ຫາຢືມເງິນຢືມຄຳໝູ່ໄປ ໄປໂຮງໝໍແຂວງ ໂຮງໝໍເມືອງຫັ້ນເດ້. ໂດຍ ໂດຍ. ໄປໂຮງໝໍເມືອງໄປແລ້ວເຂົາກໍວ່າ ຫາເງິນລົງມາເດີວ່າ ໂດຍ ໃສ່ລ້ຽນໃຫ້ວ່າ. ໂດຍ. ໄປລະຫາເງິນບໍ່ໄດ້ ແລ້ວກໍຂາຍຄວາຍ ຄວາຍຕົວດຽວກໍຂາຍຊ້ຳ. ໂດຍ. ຂາຍໄປໃສ່ລ້ຽນ ເວົ້າວ່າຊິເຫັນ ຄືເວົ້າແລ້ວເນາະ ໄປໃສ່ແລ້ວມັນຊິເຫັນ. ມັນບໍ່ເຫັນຊ້ຳ ມັນບໍ່ເຫັນຊ້ຳບາດນີ້ນະ. ໂອ້ ຂາຍຄວາຍ ຂາຍງົວ ຂາຍຫຍັງໄປໂຮມ ໄປນະ ຄືເວົ້າຫັ້ນແຫຼະ. ຄືທາງເຈົ້ານີ້ໄປຫາທາງບ່າວແກ້ວເນາະ ໃຫ້ເພິ່ນມາຖ່າຍບໍ່ ໃຫ້ເພິ່ນຊ່ອຍບໍ່ ໄປຂໍຄວາມຊ່ວຍເຫຼືອຈາກບ່າວແກ້ວບໍ່ ຫຼືວ່າມີຄົນແນະນຳມາ? ມີຄົນແນະນຳມາ. ໂອ້ ໂດຍ ໂດຍ. ເຮີ້ຍ ບົ້ງ ໂອ້ຍ ນີ້ ເອົາອອກເດີລູກ. ເອົາອອກ ໃຜເອົາອອກແດ່. ປະຍານ ປານົນເອົາອອກບົ້ງເດີ ປານົນ. ເອົາອອກຖິ້ມໄດ້ບົ້ງນະ. ບົ້ງ. ເອົາບົ້ງອອກແດ່. ເພິ່ນຢ້ານນະ. ເອົານະ ປານະ ປາ ລາວເຫັນເນາະ. ໄອ້ ມັນມາແລ້ວນະ. ປາ ຕົກວົງໄງ. ເອີຍ ບໍ່ເຫັນເລີຍ. ຕົກແດ່ນະ. ຕົກບໍ່? ບໍ່ລະ ຕົກໄດ້ຫາວ່າ. ມັນມີຢູ່ແຖວນີ້ ບໍ່ມີ ຕົກຄາບຄໍ. ເອີ ບໍ່ຕົກມາ ບໍ່ມີບ່ອນຢູ່. ໂອ້ ມັນກໍບໍ່ມີໝ່ອງຢູ່ແລ້ວ. ບໍ່ມີບ່ອນຢູ່ແລ້ວ ເພິ່ນເຫັນຮຸ່ງ ບໍ່ມີຜູ້ເຮັດ ຄືວ່າ ໂດຍ ຫັ້ນແຫຼະ. ແຕ່ເກົ່າອາໄສຜົວຫາເງິນຫາຄຳກໍພໍໄດ້ ໄດ້ເລັກນ້ອຍໂຮມໄວ້. ໂດຍ. ພໍໄດ້ເຮືອນນັ້ນຫ່າງຂຶ້ນໄປຫັ້ນເດ້. ໂດຍ ໂດຍ. ເຮັດຕັ້ງໄວ້ຈັກປີແລ້ວນະເອື້ອຍ? ໂອ້ຍ ຕັ້ງໄວ້ 4-5 ປີແລ້ວ ໄດ້ເທື່ອລະໜ້ອຍ ຄືວ່າຫັ້ນແຫຼະ. ແຕ່ວ່າເສົາກໍເປັນເສົາເກົ່າເນາະ ອັນຕັ້ງຂຶ້ນເທິງຫັ້ນເນາະ. ເສົາເກົ່າ. ເອີ ເຮົາເບິ່ງຢູ່ ມັນດອກເບິດນະ. ນັ້ນແຫຼະຈັ່ງເວົ້ານະ ມັນຫຼາຍປີເນາະ ຫາເງິນຜູ້ດຽວຄືເວົ້າຫັ້ນແຫຼະ. ໂດຍ ລູກກໍຍັງນ້ອຍ. ໂດຍ. ສອນລູກກົບໜ້າມັນ. ລູກຍັງນ້ອຍ ຫາເງິນ. ໂດຍ ໂດຍ. ມາອໍໄດ້ອັນນີ້ແຫຼະ. ໄປແລ້ວບັດນີ້ ບໍ່ເຫັນຮຸ່ງແລ້ວບັດນີ້ ແຮງກະເຕັກແລ້ວ. ຂ້ອຍກະໄປຫາຮອຍຢາ ໄປຮັບຈ້າງຮອຍຢາ ມື້ໜຶ່ງ 50 ມາຊື້ຂະໜົມໃຫ້ລູກກິນ. ເຈົ້າມີລູກຈັກຄົນເຈົ້າ? ສາມ. ສາມ. ບັດນີ້ບັດຫາເງິນຢູ່ ຊ່ຳຫາຢູ່ຜູ້ດຽວເນາະ. ເອີ ຊ່ຳຫາຜູ້ດຽວ ລ້ຽງຫັ້ນນະ ລ້ຽງຜົວພ້ອມ ຄືວ່າເອົາຫັ້ນແຫຼະ. ລາວກໍແບບບໍ່ເຫັນ ຫູກໍບໍ່ໄດ້ຍິນອີກເນາະ. ແຕ່ເກົ່ານະ ຫູກໍຟັງໄດ້ ໄດ້ບັດຕາ ມັນ ເຂົາເວົ້າປະສາດຫູປະສາດຕາ ເພິ່ນເວົ້າຄືວ່ານັ້ນນະ. ບັດນີ້ມັນດົນແຫຼະ ຄັນສົມມຸດວ່າພາເພິ່ນໄປກວດໄປຫຍັງ ມັນກໍຊິມີສິດເຊົາຢູ່ບໍ່ເຮົາ? ເພິ່ນເວົ້າວ່າແພດແນະນຳຂ້ອຍນະ ຄັນເຈົ້າມີເງິນຈັກ 200,000 ບາດ ເພິ່ນເວົ້າແນວນີ້. 200,000 ບາດພຸ້ນ. ໂອ້ ຂ້ອຍວ່າບໍ່ມີປັນຍາແລ້ວທ່ານໝໍເອີຍວ່າ 200,000 ບາດ ຫຼືວ່າເຈົ້າຊິໄປວຽງບໍ່ ຫຼືວ່າເຈົ້າຊິຄວາມໄປພາກນັ້ນກະມີໂອກາດເດີ ເພິ່ນເວົ້າແນວນີ້. ເພິ່ນວ່າມີໂອກາດເນາະ. ແຕ່ເພິ່ນເວົ້າແຕ່ເຫິງແລ້ວບໍ່? ເພິ່ນເວົ້າຊ່ວງເດືອນ 3 ເດ້. ໂອ້ ຂ້ອຍໄປເຮັດໝາກເຜັດ ແລະພາຜົວໄປກວດ. ເພິ່ນວ່າຍັງມີໂອກາດ ເພິ່ນວ່າແກ່ນຕາທາງໃນເພິ່ນມັນລອກວ່າ. ໂອ້ ອັນຢູ່ໂຮງໝໍເມືອງລະເພິ່ນເຮັດໃຫ້ບໍ່ໄດ້ ເພິ່ນວ່ານະ. ທັງອັນເອື້ອຍລາວຜູ້ນີ້ ລາວໄດ້ຍິນຢູ່ບໍ່? ລາວກໍບໍ່ໄດ້ຍິນ ລາວກໍບໍ່ໄດ້ຍິນ. ເຈົ້າໄດ້ຍິນຢູ່ບໍ່? ໂອ້ ບໍ່ໄດ້ຍິນ. ໂອ້ ບໍ່ໄດ້ຍິນ. ເວົ້າໃກ້ໄດ້ຍິນ. ໜວກບັດຊ່ອງ. ຕາກໍເຫັນຂ້າງດຽວ. ເບິ່ງໜຶ່ງ ເບິ່ງບໍ່ເຫັນ. ສະແດງວ່າອາດຈະກ່ຽວກັບກຳມະພັນແນ່ເນາະ. ແມ່ນ ຜູ້ນີ້ນະເປັນເອື້ອຍອັນຜົວເຈົ້າບໍ່? ແມ່ນ ເປັນເອື້ອຍກົກ. ເຈົ້າກໍຄືເປັນໃພ້ແລ້ວມາ ເປັນໃພ້ ເປັນໃພ້ມາເຮືອນ. ອໍ ເປັນໃພ້ມາເຮືອນເນາະ. ເຈົ້າຄົນບ້ານນີ້ບໍ່ເຈົ້າກະ? ບໍ່ ຄົນບ້ານຫ້ວຍ ບ້ານຫ້ວຍໂພນຜາງ. ໂອ້ ບ້ານໂພນຜາງພຸ້ນ. ບ້ານຫ້ວຍ. ໂອ້ ມີແຕ່ຜູ້ບໍ່ໄດ້ຍິນເດີ. ແມ່ກໍບໍ່ໄດ້ຍິນເດີ ຂ້ອຍກໍບໍ່ໄດ້ຍິນ ນ້ອງກໍບໍ່ໄດ້ຍິນ ນ້ອງກໍບໍ່ໄດ້ຍິນ ນ້ອງສີ່ຄົນບໍ່ໄດ້ຍິນໝົດ. ບໍ່ໄດ້ຍິນເບິດທຸກຄົນ. ສີ່ຄົນ ບໍ່ເຫັນຈັກຄົນເລີຍ. ອາດຈະກ່ຽວກັບກຳມະພັນນຳແນ່ເນາະ. ແຕ່ບໍ່ເປັນໄປຫາເງິນຫາຄຳ ອັນນັ້ນລະຈັ່ງບໍ່ມີ ທຸກຍາກນະ. ໂອ້ ໂງ່ໄປ ເປັນເບິດເຮືອນເລີຍເນາະ. ຊັ້ນຊິເວົ້າແລ້ວກະ ຜົວຂ້ອຍນະ ໄປກຸງເທບພຸ້ນລະ ໄຄແດ່ ແບບໄປໄດ້ ຄືວ່າບັດນີ້ ເຈົ້າບໍ່ໄດ້ມີຜົວບໍ່ເຈົ້າ? ລາວບໍ່ມີຜົວ. ເປັນແມ່ກະແດ້ງ. ໂອ້ ບໍ່ແມ່ນເນາະ ເພິ່ນເອີ້ນວ່າອີ່ຫຍັງວະ? ເພິ່ນເອີ້ນວ່າຫຍັງວະ? ເພິ່ນເອີ້ນແນວໃດວະ? ເພິ່ນເອີ້ນ ຄົນທີ່ບໍ່ມີຜົວນະ. ຕາກົງ ເລ້ຽງຫຼານ ລ້ຽງຫຼານພວກນີ້ ນ້ອງມາເລ້ງຍັງນ້ອຍໆ. ໂອ້ ມາຢູ່ລ້ຽງຫຼານ ຈະມາຢູ່ລ້ຽງຫຼານ. ແມ່ພັດປະລູກແມ່ ໄປຜູ້ບ່າວໃໝ່. ໂອ້ ເບິ່ງຫຼານ ລ້ຽງຫຼານເນີ ລະບາດວິດທຸກໜ້າລະ. ໂດຍ ສະບາຍແລ້ວບັດນີ້ ໄປຫາບາດ ໄປຫາເງິນຫາຄຳ ໃຫ້ຫຼານຫາໃຫ້ລ້ຽງບັດນີ້. ຖ້າຊ່ອຍນຳຫຼານລະບາດນີ້ ຂ້ອຍບໍ່ມີທຸກ ຂ້ອຍຜົວກໍບໍ່ມີ. ຄືບໍ່ເອົາ? ມັນບໍ່ມີຜູ້ມັກ ບໍ່ມີຜູ້ມັກ. ເນາະ ບັດນີ້ຄືທາງອ້າຍລາວກໍບໍ່ເຫັນຮຸ່ງແດ່ ໄຮ່ນາຕາກ້າກໍຍາກແລ້ວ ຊິມີຜູ້ພາເຮັດເນາະ. ຍັງບໍ່ມີຮອດຜູ້ຊິໄຖຊິຄາດ ເຮັດຮົ້ວປະໄວ້ຊື່ ໆ ສອງມືເມີຍ ເຮັດຮົ້ວປະໄວ້ ຄັນໄດ້ເງິນໄດ້ຄຳກໍຊິຈ້າງເຂົາໄຖເຂົາຄາດ. ໂດຍ ຊິເອົາມາຊິໃຊ້ເງິນບັດນີ້ ບໍ່ໄດ້ເຮັດບໍ່ໄດ້ຫາບັດນີ້ ມີແຕ່ຂາຍນາ. ຂາຍນາ ຂາຍນາມັນແຮ່ງບໍ່ມີບ່ອນກິນແລ້ວເນາະ. ອາໄສນາກໍບໍ່ຫຼາຍຄືເວົ້າຫັ້ນແຫຼະ. ໂດຍ ທາງນ້ອງບີເພິ່ນແລ່ນກາຍໄປນານ້ອງອຶ່ງນ້ອງຕັນເພິ່ນບໍ່? ນາກໍເທື່ອນີ້ແຫຼະ ເຫັນບໍ່ໂນ່ນມັນ. ໂດຍ ປີລະ 20 ຊອບເຂົ້າກະຫ້າຖົງນີ້ນະ. ແມ່ນບໍ່ ອັນກວ້າງໆນີ້ນະ? ເອີ ແມ່ນໝົດ ແຕ່ວ່າມັນເຮັດກໍມັນບໍ່ເປັນເຂົ້າ. ເຈົ້າບໍ່ເປັນດຳ ເຈົ້າກໍບໍ່ໄດ້ເຂົ້າ ເຮົາບໍ່ມີປຸຍຫວ່ານ. ໂດຍ ແຮ່ ນາດິນແຮ່ ນາເປັນນາດິນແຮ່ເນາະ. ປຸຍແພງ. ໂດຍ ປີແລ້ວດາວ ປຸຍກະສອບລະ 1,500 1,600 ສອບ 1,800 ບໍ່ ຫຼືສອບເທົ່າໃດ ເຂົາວ່າ ບໍ່ແມ່ນສອບເທົ່າໃດ ເຮົາຈຳບໍ່ໄດ້ເດ້. ເຈົ້າໄປຊອກ ອັນສອບລະພັນປາຍນີ້ແຫຼະ. 1,200 1,300 ນ້ຳມັນກະແພງ ໂອ້ຍ ຍັງວ່າຜົວຊິຫາກະຕາບອດຊ້ຳ ຍັງເວົ້າ ໂອ້ຍ. ແຕ່ເກົ່າຜົວໄປຫາພໍໄດ້ນຳໝໍ້ນ້ຳມັນ ປຸຍນະດາວເອົາ ແຕ່ລະປີມີແຕ່ດາວເອົານະ. ດາວແລ້ວໄດ້ເງິນ ເຮັດນາແລ້ວ ແລ້ວຂາຍເຂົ້າ ຈ່າຍເພິ່ນ. ແມ່ນ. ແຕ່ເຮົາຍັງບໍ່ມີຜູ້ເຮັດຢູ່ເຮືອນນະ. ອັນນີ້ກໍມີແຕ່ຜູ້ຍິງເນາະ ຜູ້ຊາຍເດັກນ້ອຍເຂົາກໍຍັງນ້ອຍຫັ້ນນະ. ໂດຍ. ແຕ່ຜູ້ຍິງເຮັດ ຄືນ້ອງໆເພິ່ນນີ້ກໍໄຖໄຮ່ໄຖນາບໍ່ໄດ້ດອກເນາະ. ຍັງໄຖບໍ່ໄດ້. ໄຖໄດ້ກໍຊ່ຳແຮງຜູ້ຍິງນະ ສົມມຸດວ່າຜູ້ຍິງຜູ້ທີ່ເພິ່ນດື້ ຈັບດື້ຫຍັງກໍເຮັດໄດ້ຢູ່ ຫາກມັນກໍຊ່ຳຜູ້ຍິງຫັ້ນແຫຼະ. ບໍ່ໄດ້ດອກ. ຕ່ຄົນໃນບ້ານນະ ເຂົາເຮັດໄດ້ ເຂົາໄຖໄດ້ ຜູ້ຍິງຍອມຮັບຢູ່ ເກັ່ງຢູ່ເດ້ ເຂົາເກັ່ງ ຜູ້ເກັ່ງ ຜູ້ແບບວ່າຜູ້ເຂົາດື້ນະ ດື້ຢາກເຮັດນະ. ກໍມາເຮັດຮົ້ວປະໄວ້ຊື່ໆ ປະໄວ້ ຈັກຍາມໃດແຫຼະ. ໂດຍ ເວົ້າວ່າຊິພາກັນຄົວເອົາວ່າ. ຄົວເອົາ ຄົວເອົາ ຄົວແນວໃດນະ? ຊິຄົວແລ້ວກໍຫວ່ານເຂົ້າໃສ່ວ່າ. ເອີ ຊິຫວ່ານນະບໍ່ ທົ່ງນີ້ນະ? ບໍ່ ຫວ່ານເຂົ້ານະ ຫວ່ານກ້າ. ໂອ້ ຊິຫວ່ານກ້າ ບໍ່ ກ້າຫາຊິໄດ້ແຕ່ຕາດຽວຫັ້ນບໍ່? ໄຮ່ດຽວນະ? ສີ່ໄຮ່ ສີ່ໄຮ່ແລ້ວ. ເອີ ຍັງບໍ່ໄດ້ຄົວດອກ ຫາກໍເຮັດຮົ້ວສາກ່ອນ. ບັດຍາມດຳນີ້ຄືຊິຫຼາຍຄົນຢູ່ເນາະ ຍາມດຳນີ້. ຫຼາຍ ຫາຜູ້ໄຖຕິ ຜູ້ໄຖ ຍາກນຳຜູ້ໄຖເນາະ. ຍາມດຳນີ້ ນີ້ກໍສີ່ຄົນແລ້ວນີ້ເນາະ. ແລ້ວກໍມີໃຜອີກ? ປ້າອີກຜູ້ໜຶ່ງ ປ້າອີກຫ້າຄົນເນາະ. ຄົນດຳນີ້ໄວຢູ່ດຳ ນາທົ່ງນີ້ນີ້ ປະມານຈັກມື້? ອຸ້ຍ ລາງເທື່ອຝົນຕົກ ຝົນບໍ່ຕົກກະບໍ່ມີນ້ຳກະຖ້າຢູ່ຫັ້ນລະ ຖ້າຝົນຢູ່ຫັ້ນແຫຼະ. ສົມມຸດບໍ່ມີນ້ຳຫັ້ນນະ ມີນ້ຳກະປະມານທິດໜຶ່ງ. ຫັ້ນ ໄວເນາະ. ໂອ້ຍ ຢາກໄດ້ໄປລົງນາເຮົາເດ້ຈັກມື້ໜຶ່ງ ດຳນາຈັກມື້ໜຶ່ງ ມື້ໜຶ່ງສອງມື້ນີ້ແລ້ວແລ້ວນາເຮົາກະ. ນາບໍ່ໄດ້ຫຼາຍດອກ ເຮົານະມີນາໄຮ່ໃຫຍ່ຢູ່ສີ່ໄຮ່ໜຶ່ງດອກ. ໄຮ່ໃຫຍ່ໃຄໄດ້ມີໄຮ່ໃຫຍ່ ນີ້ເປັນແຕ່ໄຮ່ນ້ອຍກັບ ດຸດເຮັດໄຮ່ໃຫຍ່ສີ່ໄຮ່. ນາກະຄືວ່າຫັ້ນລະ ວ່າຊິຢອດເອົາປີນີ້. ເອີ ບໍ່ມີຜູ້ເຮັດ. ເຮົາກໍໄປແນວນີ້ແຫຼະ ມັນບໍ່ມີເວລາ. ກ້າກໍຍັງບໍ່ໄດ້ຫວ່ານຢູ່. ເອີ ຊິຈ້າງຄົນຢອດເອົາ. ເອີ ຫາເງິນກ່ອນເຮົາກະ. ຍາກຍາມໄຮ່ຍາມນາແຫຼະເນາະ. ຍາກຍາມໄຮ່ຍາມນາ ບໍ່ຍາມໄຮ່ຍາມນາໃຄແນ່. ອອກມາເຝົ້າຄູ່ມື້ເນາະ. ຫາກະມາສອງມື້ນີ້ແຫຼະ. ເອີ ມາເຮັດຮົ້ວໄວ້ ພຸ້ນລັກເຮັດຮົ້ວໄວ້. ຢ້ານງົວກິນເນາະ. ເພິ່ນຍັງບໍ່ໄດ້ຜູກບໍ່ໄດ້ມັດບໍ່ຊະງົວຍາມ ໃນຍາມນີ້ ຍັງຢູ່ເນາະ. ພຸ້ນແຫຼະ. ເອີ ພາຍຸຍັງເຂົ້ານ້ຳ ຍັງພໍຢູ່ພໍກິນຢູ່. ໂອ້ຍ ເຂົ້ານ້ຳ ປີບໍ່ມີກໍບໍ່ມີໄດ໋. ເອີ ໝົດກໍໝົດ ໄປຫາຢືມນຳເອື້ອຍນຳນ້ອງ. ແຕ່ປີນີ້ພໍບໍ່ປີນີ້? ປີນີ້ກໍຊິເບິດແລ້ວ. ຍັງເຫຼືອຈັກສອບ? ໂອ້ຍ ບໍ່ໄດ້ບໍ່ 10 ປາຍສອບ. ບໍ່ພໍແລ້ວຊະເນາະ. ບໍ່ພໍ ຄົນບັດຫຼາຍຄົນ ຄືເວົ້າຫັ້ນແຫຼະ. ຄົນກິນບັດຫຼາຍ ຄົນເຮັດບັດໜ້ອຍເນາະ. ແມ່ນ. ໄດ້ຢືມນຳເອື້ອຍນຳນ້ອງ ແລ້ວກໍເອົາເຂົ້າແທນເພິ່ນ. ໂດຍ. ແຕ່ລະປີຄືກັນ ບໍ່ເຄີຍກຸ້ມເຂົ້າກະໄດ້ຢູ່ດອກ ເຮົາຂາຍໃສ່ຄ່າປຸຍເດ້. ໂອ້ ເຂົ້າກະ ໄດ້ປີລະຈັກຮ້ອຍ? ບໍ່ຮອດ ປີລາງເທື່ອກໍບໍ່ຮອດຮ້ອຍຊ້ຳນະ. 70-80 ລາງເທື່ອ. ໂອ້ ກໍບາງ ບັດມາຂາຍໃສ່ຄ່າປຸຍອີກ. ແຕ່ບາງປີກໍຮອດເນາະ. ບາງປີກໍຮອດ ຄືວ່າເຮົາປີມັນເປັນ ປີບໍ່ເປັນ. ທົ່ງນີ້ນີ້ສູງສຸດ ແລ້ວມັນໄດ້ຮັບກິນສອງສາມຈອກ ຜູ້ຈັງກຸ້ມ. ເອີ ໝົດບໍ່ກຸ້ມຫຼາຍ. 11 ຄົນຄອບຄົວກ່ອນ. 11 ຄົນ. ຢູ່ເວົ້ານຳເຂົາ ມື້ລາວດຳນາກະຕິກ ມື້ສອງໂຫດ ມື້ສອງໂຫດ. ເຮົາເຮັດວຽກຂຶ້ນໄປ ເຂົາຂຶ້ນມາເລີຍ. ເອີ ໂຮງເອົາ ໂອ້ ຕົ້ມເອົາ ບໍ່ໄດ້ແລ້ວ ເຮົາເຮັດວຽກມາເມື່ອຍໆ ເຂົ້າບໍ່ເຫຼືອນີ້ ຮ້າຍແລ້ວເຮົາ. ເອີ ເຂົ້າບໍ່ກຸ້ມ. ໂດຍ. ປີກຸ້ມກະສາທຸ ຢ່າງວ່າປີນີ້ແຮງບໍ່ກຸ້ມແລ້ວ ປີນີ້ເຂົ້າ ໂດຍ 15 ຊອກໜຶ່ງ. ລາວ ຍົກຂາຍເນາະ ສາຍໄຟກັບປຸຍກະ ໂດຍ ສອບໜຶ່ງ 700,000 ປາຍ ປຸຍກະເຮົາລະເອົາ. ປີນີ້ແຮງໜັກ ປີນີ້ຊື້ສົດກໍຍັງ 900,000. ເອີ ນັ້ນແຫຼະ ຍັງວ່າ ແຮງຊິບໍ່ມີປຸຍໃສ່ ແຮງຊິບໍ່ໄດ້. ເຮົາຍັງບໍ່ມີຈັກສອບຢູ່ ເຮົາກະ ບໍ່ມີ. ເບິ່ງເງິນເດືອນອອກກ່ອນຈັ່ງຊິຊື້ວ່າ. ນາກໍຄືເຫັນແຫຼະ ນາກໍ ຄືກັນ ນາເຮົາກໍນາໂຄກຄືກັນນັ້ນແຫຼະ. ນາໂຄກ. ແຕ່ດິນນີ້ແມ່ນເບິດເລີຍນີ້ເນາະ ແມ່ນເບິດເລີຍບໍ່? ດິນນະບໍ່? ໂດຍ. ແຕ່ຄານີ້ໃນດິນຂອງເຂົາ ດິນຂອງເຂົາພາກນັ້ນ. ແຕ່ຄາ ຄານີ້ນະ ຄານີ້ເດ້ ຄານີ້. ກໍບໍ່ດີກວ່າ ທາງຂະໜູນພຸ້ນນະ ທາງ ໂດຍ ທາງແດນ ດິນເຈົ້ານະ ປະຊາ ຮອດພີປະຊາພຸ້ນບໍ່? ເອີ ບໍ່ຮອດ ທາງແດນ ພີປະຊາກໍລົງມາຮອດພີແຫຼະ ບໍ່ມີເງິນເຮັດໂຮ ມັນບໍ່ໄດ້ເຮັດໂຮ ເອີ ບໍ່ມີເງິນຊື້ນ້ຳມາຈັບ ເຮັດ ພີປະຊາເຮັດໂຮ ບໍ່ໄດ້ເຮັດໂຮ ສະແດງວ່າໄຮ່ນາຕະກ້ານີ້ ຍາດຕິພີ່ນ້ອງຍັງບໍ່ໄດ້ແບ່ງກັນເນາະ ຄັນແບ່ງແຮ່ງບໍ່ໄດ້ ທາງ ໂອ້ ຄັນແບ່ງໄດ້ບໍ່ຄືສອງໄຮ່ສາມໄຮ່ ໂອ້ ພໍທາງຂະໜູນ ພີປະຊາ ໜ້າຕາຄືກັນເນາະກັບນ້ອງງາແມ່ ເອີ ຄ້າຍໆກັນ ພີ່ນ້ອງ ຜູ້ນີ້ເປັນລູກກົກເລີຍເນາະ ຜູ້ນີ້ເນາະ ໃຜ? ນ້ອງ ທາງນ້ອງງານີ້ ແມ່ນ ລູກກົກ ເມືອມື້ວານນີ້ບໍ່ພໍ້ ຈັກໂມງເມືອ? ເມືອມື້ວານນີ້ຄ່ຳແລ້ວ ເມືອຄ່ຳຄູ່ມື້ເນາະ ແມ່ນ ມາເບິ່ງພີ່ນ້ອງ ພໍດີວ່າທາງບ່າວໄລຊິໄປຫານ້ອງອຶ່ງນ້ອງຕັນ ໄປຢ້ຽມເພິ່ນກ່ອນວ່າ ກໍເລີຍຊວນນ້ອງເພິ່ນອອກມາ ເປັນ ນ້ອງວ່າ ນ້ອງເພິ່ນວ່າຢູ່ໃກ້ກັນກັບນານ້ອງອຶ່ງນ້ອງຕັນຢູ່ ເພິ່ນວ່າ ເຄີຍໄປຢູ່ບໍ່? ຂ້ອຍບໍ່ຮູ້ຈັກເຂົາ ອ້າວ ຖຽງເພິ່ນ ຖຽງ ຮະ? ຖຽງເຮັດໃໝ່ ຖຽງເຮັດໃໝ່ບໍ່? ບໍ່ຈັກຊື່ເຂົາ ບໍ່ຈັກຊື່ເພິ່ນບໍ່? ແມ່ນ ສະແດງວ່າຮູ້ແຕ່ທາງນ້ອງຟ້າເພິ່ນເນາະ ອັນມັນແນມເຫັນຖຽງເຂົາ ເອີ ເຮົາແຫຼະໄປເຮັດໃຫ້ຖຽງຫຼັງນັ້ນນະ ເອີ ຍິງກະຕິກ ນ້ຳມັນໄຖນາກໍຍັງບໍ່ໄດ້ຈັກ ຂຸດດຳມັນແລ້ວບໍ່ ຂ້ອຍວ່າ ໂອ້ ນ້ຳມັນໄຖນາກໍບໍ່ມີຈັກລິດ ເຮັດໄດ້ວ່າ ຕາການວ່າຊິໂຄເອົາແລ້ວ ຊິໂຄເອົາ ມັນເດ້ ມີນ້ຳມັນໄຖເນາະ ຊິມາເຊາະເຊາະເອົາ ໂອ້ຍ ມີຮອດເງິນ ນ້ຳມັນແພງ ບໍ່ມີເງິນ ລິດ 40 ປາຍພຸ້ນ ແຕ່ລະປີເບິດປະມານຈັກລິດ? ແຕ່ລະປີນະ ໂດຍ 50 ລິດ 50 ລິດ ສອງຖົງເດ້ ສອງຖົງ 50 ລິດ ກໍໂອເຄເນາະ ທັງໄຖຫຸດພ້ອມໄດ໋ ເອີ ເທົ່ານັ້ນດີແລ້ວ ນາເຮົານີ້ໜ້ອຍໜຶ່ງຍັງເບິດຮອດ 30-40 ລິດ ຢູ່ ເຮົາແລ່ນທ່ຽວໄປທ່ຽວມາ ບໍ່ ເວົ້ານາເຮົາ ແຕ່ນາເຮົານີ້ໜ້ອຍໜຶ່ງຍັງເບິດຮອດ 30-40 ລິດບະ ບໍ່ ນາເຈົ້າແຮງຫຼາຍແຮງກວ້າງ ບໍ່ໄດ້ຫຼາຍແລ້ວນີ້ກະ ເອົ້າ ຮອດພຸ້ນບໍ່ແມ່ນບໍ່? ຮອດພຸ້ນກໍຂ້ອຍກໍບໍ່ໄດ້ດຳ ມັນດຳ ມັນບໍ່ເປັນດຳກະ ນອກຈາກວ່າເຮົາມີເງິນແລ້ວເຮົາປັບໃຫ້ນ້ຳມັນຢູ່ກໍຄັກເນາະ ແມ່ນ ອັນນີ້ກໍຄັນຂາດໄປເບິດ ບໍ່ມີຜູ້ເຮັດບັດ ບໍ່ມີຜູ້ປານ ຜູ້ເຈົ້ານີ້ແຫຼະຊິພາກັນປານ ຜົວໄປແຕ່ເກົ່າຜົວປານຄືເວົ້າຫັ້ນແຫຼະ ຍາມນີ້ລະຜົວພາເຮັດປານນຳເພິ່ນ ບັດນີ້ລະເພິ່ນໄປບໍ່ໄດ້ແລ້ວ ບັດນີ້ກະ ໄປບໍ່ໄດ້ຫຍັງເນາະ ເພິ່ນເຮັດຫຍັງບໍ່ໄດ້ແລ້ວບັດນີ້ ແຕ່ຊ່ອຍເຫຼືອຕົວເອງກໍຍັງບໍ່ໄດ້ແລ້ວນະ ແມ່ນ ເອີຍເນາະ ມີແຕ່ເກົ່າອາໄສເພິ່ນແຫຼະ ໄປຫາເງິນຫາຄຳກໍພໍໄດ້ ໄດ້ເທື່ອເລັກເທື່ອນ້ອຍຫັ້ນແຫຼະ ບໍ່ແມ່ນດອກຊິໄດ້ຫຼາຍ ໄປຖາງປ່ານຳໝູ່ ໂດຍ ໄປຖາງປ່າໄປ ຄືຊຸເຈົ້າໜ້າແລ້ງນະ ຍັງໄປເຮັດວຽກເຮັດງານຫຍັງຊະ? ຂ້ອຍນະ ໂດຍ ໄປຫ້ອຍຢາເຂົາ ເຂົາຮັບຈ້າງຫ້ອຍຢາໄດ້ມື້ 40-50 ຄືເວົ້າຫັ້ນແຫຼະ ຫ້ອຍຢາ ຫ້ອຍຢາເຂົາ ເຮັດເໝົາບໍ່? ບໍ່ ເພິ່ນຈ້າງເປັນວັນບໍ່? ເຮັດຫ້ອຍເປັນຫ້ອຍເອົາ ເປັນ ເພິ່ນຈ້າງແບບໃດບັດນີ້? ຫ້ອຍ 5,000 ຫ້ອຍ 5,000 ຜູ້ບໍ່ໄຫວກໍບໍ່ໄດ້ ຄືເວົ້າຫັ້ນແຫຼະ ເອີ ບໍ່ ອັນໃນໄມ້ຫ້ອຍໜຶ່ງນະ ມັນມີຈັກອັນບັດ? ໄມ້ຫ້ອຍໜຶ່ງຢູ່ຫຼາຍແລ້ວເນາະ ຫຼາຍໃບເຕີບແລ້ວ ໄມ້ 5,000 ແມ່ນ ໂອ້ ຖືກຜູ້ໄວກໍໄດ້ຫຼາຍເນາະ ແມ່ນ ວ່າໄດ້ມີແຕ່ມື້ 50 ເນາະ ບໍ່ໄວ ສຽບໃສ່ ສຽບໃສ່ໂລດ ໄດ້ມື້ 10 ຫ້ອຍໜຶ່ງ ໄດ້ມື້ 10 ຫ້ອຍ ລາງເທື່ອກໍບໍ່ຮອດຊ້ຳ ບໍ່ຮອດ 10 ຈ້ະ ຫ້ອຍທີ່ຍາວໆຫັ້ນບໍ່? ຍາວ ແຕ່ນີ້ພີ້ແຫຼະ ໂອ້ ທີ່ເພິ່ນຕາກຍາວເຜືອກໄປຫັ້ນບໍ່? ແມ່ນ ແລ້ວເຮົາຕ້ອງສຽບໄອ້ໃສ່ໄອ້ໄມ້ຫ້ອຍຄືຕາກຊີ້ນນີ້ ແມ່ນ ມີເຊືອກ ເອີ ເຈົ້າກໍເຄີຍໄປຢູ່ບໍ່? ເຄີຍ ນັ່ງງານກໍເຄີຍ ຂຶ້ນມານັ່ງຖຽງສູງໃນຫາວນອນແລ້ວບັດນີ້ເນາະ ເອີຍ ໄປບໍ່ ໄປເບິ່ງອັນ ຖຽງນ້ອງເອິງນ້ອງຕັນນຳ ໄປບໍ່? ປ້າເສື້ອກໍມີແຕ່ຂີ້ຕົມ. ກະປູມື້ເຊົ້ານີ້ ຂຸດກະປູ ຂຸດຢູ່ໃສ? ຢູ່ນາພຸ້ນ. ກະປູຍາມນີ້ມັນບໍ່ຢາກມັນປານໃດແຫຼະ ກະປູຍາມນີ້ເນາະ. ຝົນຕົກ ກິນຄືເວົ້າແຫຼະ. ຝົນຕົກໃສ່ໄດ້ເນາະ. ກັບເຂົ້າກັບນ້ຳກະເພື່ອຊິກຸ້ມກັນກິນກັນຫາຫຼາຍດີເດ້ເນາະ. ຫາຫຼາຍຫັ້ນແຫຼະ ເພິ່ນຊິກຸ້ມແກງໜໍ່ໄມ້ກະໝໍ້ໜຶ່ງພຸ້ນແຫຼະ. ຫາໜໍ່ໄມ້ແຖວນີ້ຫາຢູ່ໃສ? ມີແຕ່ໂຄກ ແຕ່ ທົ່ງພຸ້ນແຫຼະ. ໂອ້ ທົ່ງ ທົ່ງນີ້ບໍ່ມີ ທົ່ງນີ້ເນາະ. ໂອເຄ ສາມີແຕ່ວ່າມາເບິ່ງເນາະ ເປັນຈັ່ງໃດ ນ້ອງເພິ່ນວ່າຢູ່ໃກ້ກັນ ກໍເລີຍຊວນນ້ອງເພິ່ນອອກມາເບິ່ງເລີຍພີ່ນ້ອງເອີຍ ໄຮ່ນາຕາກ້າເພິ່ນ. ຂາດ ຂາດໝົດ ຂາດປຸຍໝົດ. ນ້ຳປັບບໍ່ຂັງ. ໄປ ສາມີແຕ່ວ່າເຮົາກັບກ່ອນເດີ ສະເດີ ບັດນີ້ເດີ. ໂດຍ ຢູ່ດີມີແຮງເນາະ ມື້ໜ້າມື້ໃນຊິມາຢ້ຽມໃໝ່. ໂດຍ ສະບາຍດີເດີ. ສະບາຍດີ ເນາະ ໄປພີ່ນ້ອງເອີຍ ລາວໜ້າຈະບໍ່ໄດ້ຍິນ. ສະບາຍດີ. ບໍ່ໄດ້ຍິນ. ບໍ່ໄດ້ຍິນເນາະ. ສະບາຍດີ. ຕ້ອງ ໂອເຄ ໂອເຄ ໄປພີ່ນ້ອງເອີຍ ພົບເຈີກັນຄລິບໜ້າເດີເນາະ. ໄປຢ້ຽມເບິ່ງທາງນ້ອງເອິງນ້ອງຕັນເພິ່ນກ່ອນເນາະ ເປັນຈັ່ງໃດ ຖຽງຮົ່ວຢູ່ບໍ່? ໄປພີ່ນ້ອງເອີຍ ສະບາຍດີເດີເນາະ.